30 ປາຍ 40 ກໍມີແລ້ວ ອັນນີ້ 60 ນີ້ຍັງບໍ່ມີຢູ່. ຕອກເສົາເທຄາຮຽບຮ້ອຍ. ນີ້ແຫຼະພີ່ນ້ອງ ອັນນີ້ຄືບັນຍາກາດ. ກ້ອຍ ກ້ອຍ. ມື້ນີ້ເພິ່ນເປັນເຊຟເອງ ອາຫານດີໆ ທີມງານຈັ່ງ ໄດ້ສ້າງເຮັດເອງ ໄດ້ສ້າງເຮັດເອງເນາະ. ເອົາ ຖືກປາກ. ອ້າຍຫອບຄວາມຊ້ຳມາແສລະນໍ. ກາບທັກທາຍສະບາຍດີທ່ານຜູ້ຊົມ ພົບກັບບ່າວຕຸກທາງຊ່ອງວິຖີລາວອີກເຊັ່ນເກົ່າເຊັ່ນເຄີຍ. ສຳລັບມື້ນີ້ເປັນມື້ທີສອງໃນການເຈາະນ້ຳບາດານ ຫຼືວ່າຂຸດເຈາະນ້ຳບາດານ ເຊິ່ງວ່າກະມີອຸປະສັກກະຫຼາຍຢ່າງທ່ານຜູ້ຊົມເນາະ. ເນື່ອງຈາກວ່າປົກກະຕິນີ້ເປັນບໍ່ເຈາະທີ່ວ່າເປັນເຄື່ອງຈັກທີ່ວ່າໃຫຍ່ໃນການຂຸດເຈາະນ້ຳບາດານເນາະ, ແຕ່ປົກກະຕິນີ້ປະມານ 30 ປາຍກວ່າແມັດກະເຖິງນ້ຳບາດານແລ້ວ, ແຕ່ວ່າອັນນີ້ເພິ່ນຂຸດເຈາະນີ້ແມ່ນໃຊ້ເວລາ 2 ວັນແລ້ວພີ່ນ້ອງ. ຄວາມເລິກປະມານ 60 ກວ່າແມັດ ແຕ່ວ່າຍັງບໍ່ທັນເຫັນນ້ຳ ຫຼືວ່າບໍ່ທັນມີວີ່ແວວ ເຈີຊັ້ນຫີນນີ້ຫຼາຍຊັ້ນ ແຕ່ດຽວນີ້ຍັງບໍ່ມີເລີຍ. ເຮົາກໍມາລຸ້ນນຳກັນວ່າມັນຊິໄດ້ຫຼືບໍ່ເນາະ. ກະງົງຄືກັນ ເພາະວ່າເພິ່ນກໍຖືວ່າທຳງານເຕັມທີ່ເລີຍ ເຕັມລະບົບເລີຍ. ຕອນນີ້ກໍຍັງບໍ່ທັນມີວີ່ແວວວ່າຈະພໍ້ນ້ຳ ຫຼືວ່າຈະເຈີນ້ຳເນາະ. ຈັ່ງໃດກໍພາວະນາໃຫ້ມີນ້ຳເນາະ ເນື່ອງຈາກວ່າຂຸດເຈາະປົກກະຕິ 30 ປາຍ 40 ກໍມີແລ້ວ ອັນນີ້ 60 ນີ້ຍັງບໍ່ມີຢູ່. ນີ້ແຫຼະຄືອຸປະສັກພີ່ນ້ອງເອີຍ. ອັນນີ້ຄືມື້ທີສອງ. ສາຍເຊືອກສາຍສະລິງໄປຈົນມັນຕົກລ່ອງ. ມື້ທີສອງ ທີມງານຊ່າງເຮົາກໍຖືວ່າກຳລັງເທຄານນີ້ເນາະ, ຕອກເສົາເທຄານຮຽບຮ້ອຍ. ນີ້ ມື້ອື່ນກໍໜ້າຈະແກະແບບໄດ້ ແລ້ວກໍຊິເທທາງດ້ານໜ້າອີກ ແລ້ວກໍເລີ່ມຈະເອົາດິນເຂົ້າເດ້ບັດນີ້ເນາະ. ນີ້ກໍຖືວ່າຫຼາຍເຕີບເດ້ນີ້ ໜ້າຈະປະມານສອງລົດພຸ້ນແຫຼະ ຈຶ່ງຈະພໍສຳລັບດິນທີ່ຈະເອົາເຂົ້າມາໃສ່ນີ້ເນາະ. ກໍຖືວ່າທີມງານເຮົາກໍຖືວ່າເລັ່ງງານ ເພື່ອຢາກໃຫ້ມັນສຳເລັດໂຄງການນີ້ເນາະ. ເຂົາເຈົ້າກໍເຮັດມັດເຫຼັກ ມັດລວດ ມັດອັນນີ້ໃສ່ກໍຖືວ່າແໜ້ນໜາຖາວອນພີ່ນ້ອງ. ນີ້ທີມງານເຮົາກໍກຳລັງເລັ່ງງານ ເພື່ອຈະຖອກເສົາເທຄານໃຫ້ສຳເລັດ ພ້ອມກັບເຈາະນ້ຳບາດານ. ນີ້ແຫຼະພີ່ນ້ອງ ອັນນີ້ຄືບັນຍາກາດສົດໆເລີຍຕອນນີ້ເນາະ. ເຮົາກໍພາວະນານີ້ແຫຼະ ພາວະນາໃຫ້ແລ້ວໄວໆ ໃຫ້ໄດ້ໄວໆ ສຳລັບນ້ຳບາດານເຮົານີ້. ບັນຫາມັນຕິດຢູ່ທີ່ວ່າ 60 ແມັດ ແລ້ວຍັງບໍ່ທັນມີນ້ຳ. ໂອ້ ຈັກຊິວ່າຈັ່ງໃດເນາະ. ຈັ່ງໃດກໍພາວະນາໃຫ້ມັນມີນ້ຳ. ບັນຍາກາດດີ. ນ້ຳຢູ່ບໍ່ເນາະ? ມີນ້ຳ ແຕ່ວ່າມີໜ້ອຍດຽວພີ່ນ້ອງ ມີນ້ຳບໍ່ຫຼາຍ. ເອົາ ຊ່າງອຸ້ມເພິ່ນແຈກ M100 ໃຫ້ກັບທີມງານ. 60 ປາຍພີ່ນ້ອງ 60 ປາຍແມັດແລ້ວ ຍັງບໍ່ທັນເຫັນຢູ່ ມີນ້ຳຢູ່ ແຕ່ວ່າຍັງມີບໍ່ຫຼາຍເນາະ. ຕັດພາບມາທາງນີ້ພີ່ນ້ອງ ຊ່າງອຸ້ມກຳລັງເຮັດຫຍັງກິນ ຊ່າງອຸ້ມ? ກ້ອຍ ກ້ອຍ ໂອ້ ກ້ອຍບໍ່ນີ້? ກ້ອຍ ກ້ອຍ ພີ່ນ້ອງ ເຮົາໄດ້ຊີ້ນງົວ ເນື້ອງົວມາແຕ່ເມືອງນອງ ພໍດີເຮົາເຂົ້າໄປໃນເມືອງເນາະ ກໍເລີຍຊ່າງອຸ້ມເພິ່ນເລີຍຈັດເມນູກ້ອຍຊີ້ນງົວມື້ນີ້ເນາະ ເນື້ອງົວ ແຕ່ວ່າເຮົາບໍ່ໄດ້ກິນຈຸແລ້ວ ຊ່ວງນີ້ພະຍາດລະບາດ ກໍເລີຍວ່າຊິກິນແບບສຸກໆ ເພິ່ນວ່າ ຄືວ່າຊ່າງເພິ່ນນີ້ເປັນໝົດໄດ໋ພີ່ນ້ອງເອີຍເນາະ ເປັນທັງເຮັດເຮືອນເຮັດຊານ ອອກແບບເປັນໝົດ ເລື່ອງແຕ່ງຢູ່ຄົວກິນນີ້ກໍໄວ້ໃຈເພິ່ນເນາະ ທັງສອງເຊຟມື້ນີ້ ບ່າວຕຸກເປັນຕາກ້ອງເອົາມື້ນີ້ ໃຫ້ທາງສ່ຽວເພິ່ນລົງມືເຮັດ ເພາະວ່າສາມສາວເພິ່ນຄາວຽກເນາະ ສາມສາວຄາວຽກບໍ່ໄດ້ມາ ຄືຊິແມ່ນຊ່ວງແລງໆເພິ່ນຊິມາ ຊ່ວງແລງໜ້າຊິແມ່ນເມນູແກງໜໍ່ໄມ້ ຊ່ວງສາວມາ ມາຊ່ວຍເນາະ ໃຫ້ກິນ ໃຫ້ສາມສາວມາແກງໜໍ່ໄມ້ເພິ່ນວ່າ. ຮຽກຜົມມາເລີຍເນາະ. ນີ້ຄືອາຫານຂອງທີມງານຊ່າງເຮົາມື້ນີ້ ເຕີມພະລັງເນາະ. ກິນແຊບໆ ເຕີມພະລັງ ຈະມີແຮງເຮັດວຽກ. ຮະ ຈຸດເດັ່ນຫັ້ນນະ ມະກອກບໍ່? ໂອ້ ຍອມ. ນີ້ ຝີມືທີມງານຊ່າງອຸ້ມມື້ນີ້ເນາະ. ມື້ນີ້ເພິ່ນເປັນເຊຟເອງ ອາຫານດີໆ ທີມງານຈັ່ງມີແຮງເຮັດວຽກເນາະ ວຽກຈັ່ງແລ້ວໄວ ວຽກຈັ່ງເດີນ. ເອົາ ມາທ່ານຜູ້ຊົມ ກິນເຂົ້າກິນນ້ຳນຳກັນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາຈະໄປອັບເດດອີກ ເນື່ອງຈາກວ່າເຂົາເຈົ້າຂຸດເຈາະນັ້ນກໍສອງມື້ນີ້ແລ້ວ ແຕ່ຍັງບໍ່ທັນເຫັນນ້ຳເທື່ອ. ເຫັນຢູ່ ແຕ່ວ່າມັນມີໜ້ອຍ ຕ້ອງລໍຈັງຫວະໃຫ້ທີມງານເຈາະນ້ຳບາດານເພິ່ນເຈາະອີກຈົນສຸດຄວາມສາມາດພຸ້ນແຫຼະ. ຄັນເພິ່ນວ່າໄດ້ກໍຄືວ່າໄດ້ ຖ້າເພິ່ນຍອມກໍຖືວ່າ ຈັກຊິວ່າຈັ່ງໃດເນາະ. ຖ້າເພິ່ນບໍ່ຍອມແພ້ກໍຊິຫາເຈາະແຖວນີ້ ແຕ່ຕ້ອງເບິ່ງຕິດຕາມນຳກັນວ່າມັນຊິໄດ້ຫຼືບໍ່ເນາະ. ດັງໄຟ ໜຶ້ງເຂົ້າ ໜຶ້ງເຂົ້າສຸກແລ້ວ ຊ່ວຍເຂົ້າແລ້ວລະເມືອບໍ່? ໂດຍ. ໂອເຄ ໂອເຄ. ໃຫ້ໄດ້ຊ່າງເຮັດເອງທ່ານ. ໄດ້ຊ່າງເຮັດເອງເນາະ. ໂດຍ ຢ້ານຖືກປາກ. ໜຶ້ງເຂົ້າລ້າງຖ້ວຍໃຫ້ກໍໂອເຄແລ້ວ. ມີນ້ອງສາວມາໜຶ້ງເຂົ້າໃຫ້ພີ່ນ້ອງ. ມື້ນີ້ອາກາດຝົນຕົກເນາະ ອາກາດດີຢູ່ ແຕ່ວ່າບໍ່ດີສຳລັບທີມງານຊ່າງ ເພາະວ່າທີມງານຊ່າງເຮົາເຮັດວຽກບໍ່ໄດ້. ອີຫຍັງ? ຕົກໃຈ ຄິດວ່າຟ້າເຫຼື້ອມ ຄິດວ່າຟ້າເຫຼື້ອມບໍ່? ເປັນໂອ້ຍໂລດເນາະ. ໂອ້ຍ ຕົກໃຈ. ໂອເຄ ອີຫຍັງລະ? ໂອເຄ ເຂົ້າ ຊ່ວຍເຂົ້າແລ້ວກໍເມືອເຈົ້າກໍ ພັກຜ່ອນເອົາແຮງ. ມື້ອື່ນເອົາໝາກພ້າວປັນກິນເດີ ຄັນມີໝາກພ້າວເດີ ຄັນບໍ່ມີແລ້ວກໍຢ່າ ບໍ່ເປັນຫຍັງ. ຕອນແລງພຸ້ນດອກ ຕອນແລງໃຜມາ ຕອນແລງຊ່ຳນີ້ພຸ້ນແຫຼະ ບັດຈະມາໜຶ້ງເຂົ້າພຸ້ນແຫຼະ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼື ອລົ້ນ ເທີຊື່ທິດາ ສາວຊົນເຜົ່າຕາໂອ້ຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ້ຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ